ສະບາຍດີທຸກຄົນ, ມື້ນີ້ຈະພາມາສອນວິທີເຕີມເກມ Free Fire ຜ່ານ True Money ຈະມີວິທີໃດໆນັ້ນ ດຽວເຮົາເບິ່ງກັນເລີຍ. ກ່ອນອື່ນເຮົາກໍເຂົ້າມາທີ່ True Money ຫຼັງຈາກນັ້ນເຮົາກໍກົດໄປທີ່ຮ້ານຄ້າເຕີມເກມ. ສຳລັບໃຜມີ True Money ຢູ່ແລ້ວ ສາມາດໃຊ້ True Money ໃນການເຕີມເກມກໍໄດ້, ສາມາດສັ່ງເຄື່ອງອອນລາຍກໍໄດ້. ເມື່ອເຂົ້າມາແລ້ວ ເຮົາກໍຈະເຫັນຄຳວ່າເກມ Free Fire ຂຶ້ນມາທາງໜ້າເລີຍ. ຫຼັງຈາກນັ້ນເຮົາກໍກົດເລືອກເກມທີ່ເຮົາຈະເຕີມ ຄືເກມ Free Fire. ກົດໃສ່ເກມ Free Fire ຫຼັງຈາກນັ້ນກໍເລືອກເພັດ ລາຄາເພັດທີ່ເຮົາຈະເຕີມ. ສ່ວນແອດເອງກໍຈະເຕີມທີ່ແພັກເກັດນີ້ເລີຍ 310 ບາດ. ເຊິ່ງໃນນີ້ກໍມີຫຼາຍຮ້ານຄ້າ, ສ່ວນແອດເອງກໍຈະເລືອກເປັນຮ້ານຄ້າໂຕນີ້ ເພາະວ່າເຕີມຕະຫຼອດ ແລະ ເຂົ້າໄວ. ຫຼັງຈາກນັ້ນກໍຈະໃສ່ ກອກເລກ ID ຂອງເກມ Free Fire ເຮົາຈະຄັດລອກເອົາແລ້ວກໍວາງເລີຍ. ຫຼັງຈາກນັ້ນກໍກົດຖັດໄປ ແລ້ວກໍຈະເຂົ້າມາໜ້ານີ້ ເພື່ອກົດຢືນຢັນໃນການໂອນ. ຕອນນີ້ເງິນຂອງເຮົາມີຢູ່ 1000 ປາຍນະທຸກຄົນ, 1200 ປາຍບາດ. ກົດອີກຂັ້ນຕອນໜຶ່ງ ຢືນຢັນການໂອນ ລາຄາ 88 ບາດ. ລຽບຮ້ອຍທຸກຄົນ, ການເຕີມເກມ Free Fire ຜ່ານ True Money ກໍສຳເລັດເປັນທີ່ຮຽບຮ້ອຍ. ຫຼັງຈາກນັ້ນເຮົາກໍແຄັບສົ່ງໃຫ້ລູກຄ້າວ່າເຮົາໄດ້ເຕີມເພັດໃຫ້ຮຽບຮ້ອຍ. ເງິນກໍຈະຖືກຫັກໄປ. ສຳລັບໃຜທີ່ຢາກເຕີມເກມ ສາມາດທັກເຂົ້າມາໄດ້ທຸກຄົນ. ຕອນນີ້ເຮົາກໍໄດ້ແກັບເຂົ້າມາແລ້ວ, ລູກຄ້າໂອນມາ 75,000 ກີບ. ຫຼັງຈາກນັ້ນເຮົາກໍຄລິກສົ່ງການເຕີມເກມ, ສະລິບການເຕີມເກມ ສົ່ງໃຫ້ລູກຄ້າ. ເຮົາກໍພິມຄຳວ່າເຕີມແລ້ວ. ມີພຽງເທົ່ານີ້ກໍສຳເລັດຮຽບຮ້ອຍແລ້ວທຸກຄົນ. ຜູ້ນີ້ລາວກໍໄດ້ເຕີມນຳຂ້ອຍຕະຫຼອດເລີຍ. ສະດວກສະບາຍ, ວ່ອງໄວ ແລະ ປອດໄພ. ໂຕນີ້ແມ່ນຈະເປັນແພັກເກັດ ລາຄາເພັດ ສາມາດເບິ່ງຕາມນີ້ໄດ້ເລີຍ, ລາຄາເພັດ ແລະ ລາຄາຈຳນວນເງິນທີ່ເຮົາຈະຈ່າຍໃຫ້. ເພາະວ່າຂ້ອຍຮັບເຕີມຕະຫຼອດ, ມີລູກຄ້າເປັນປະຈຳຢູ່ແລ້ວ. ມາຮອດນີ້ ຄລິບວິດີໂອນີ້ກໍໄດ້ສິ້ນສຸດແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ. ຂອບໃຈຫຼາຍໆ. ບາຍບາຍ.